ເປີດຄລິບມາມື້ນີ້ພີ່ນ້ອງ ຢູ່ເຮືອນ ບໍ່ໄດ້ອອກໄປທາງໃດເດີພີ່ນ້ອງເດີ. ມື້ນີ້ສາວບຸນພັກຜ່ອນຢູ່ເຮືອນ. ກາບສະບາຍດີ ສະບາຍດີພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເນາະ ສູ່ໝ່ອງສູ່ບ່ອນ ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດນຳເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າ. ພໍ້ກັນມື້ນີ້ ສາວບຸນຢູ່ເຮືອນພີ່ນ້ອງເອີຍ. ສ່ວນລູກຊາຍອອກໄປນາເນາະ. ສາວບຸນບໍ່ໄດ້ອອກໄປນຳ ເພາະວ່ານ້ຳມາກ ນ້ຳມາກ ນ້ຳຫ້ວຍນະ ສາວບຸນເລີຍບໍ່ອອກໄປ ເພາະວ່າສາວບຸນຢ້ານນ້ຳ ນ້ຳຫຼາຍພີ່ນ້ອງເອີຍ. ລູກຊາຍກັບປ້າລະອອກໄປ ສາວບຸນຢູ່ເຮືອນກັບໂຊກໄຊມື້ນີ້. ຝົນຕົກເບິດຄືນເບິດມື້ພີ່ນ້ອງເອີຍນີ້. ຕອນນີ້ຫາກະຂາດເມັດໜ້ອຍໜຶ່ງ. ຊ່ວງນີ້ກະປະມານ ຊ່ວງນີ້ກະ 4 ໂມງແລງພີ່ນ້ອງເອີຍ ຝົນຈັ່ງເອື້ອນ. ປາດເຕີ ເຫັນຕາເວັນຢູ່ໜ້ອຍໜຶ່ງພີ່ນ້ອງເອີຍນະ ເຫຼື້ອມໆເນາະ. ຕອນນີ້ສາວບຸນກະຢູ່ເຮືອນ ບໍ່ໄດ້ອອກໄປທາງໃດແລ້ວ ແນວຝົນມັນຕົກເນາະ. ສາວບຸນອອກໄປກະຍາກ ຖະໜົນຫົນທາງປຽກເປື້ອນພີ່ນ້ອງເອີຍ. ກັບລູກຊາຍເພິ່ນອອກໄປໄຮ່ໄປນານີ້. ຕົກສັ່ງຕົກລາບໍ່ເນາະ ຄືຕົກຄັກຕົກແນ່ແທ້ພີ່ນ້ອງ. ສາມສີ່ມື້ລະຝົນຕົກແຮງນີ້ ອອກໄປທາງໃດກະປຽກເປື້ອນ. ຍັງໄຄແນ່ພີ່ນ້ອງເອີຍ ຫົນທາງບ້ານເຮົາ ຄ່າຫັ້ນແຫຼະ ຄ່າເຮືອນເບົາແສນລົງໄປວັດພຸ້ນ ເພິ່ນເທຄອນກຣີດນີ້ແຫຼະ ຕໍ່ໜ້າບ້ານສາວບຸນໄຄແນ່. ບໍ່ເປື້ອນປານໃດ ປີແຕ່ເກົ່ານີ້ ໂອ້ຍ ເຂົ້າມາຍາກເດ້. ນີ້ສາວບຸນຢູ່ໃນເຮືອນ ສາວບຸນຊິຍ່າງອອກໃຫ້ພີ່ນ້ອງເບິ່ງທາງ ທາງບ້ານສາວບຸນເນາະ ທາງຄອນກຣີດນີ້ເດ້ພີ່ນ້ອງເອີຍ. ແຕ່ວ່າບໍ່ຫຼາຍດອກຫັ້ນເດ້ ຖະໜົນຫົນທາງລົງໄປຮອດວັດພຸ້ນແຫຼະ. ຢາກໄດ້ແບບນີ້ເດ້ ສຸດອອກຮອດທາງຢາງພຸ້ນເນາະ. ຈາກບ້ານເຮົາອອກໄປທາງຢາງບ້ານພີນນີ້ພີ່ນ້ອງ 5 ຫຼັກ ຫຼືວ່າ 5 ກິໂລຫັ້ນແຫຼະເນາະ. ຖະໜົນຫົນທາງນີ້ ໂອ້ ບໍ່ຢາກຊິເວົ້າເລີຍພີ່ນ້ອງເອີຍ. ຖະໜົນຫົນທາງນີ້ສຸດຍອດ ຈາກບ້ານອອກໄປບ້ານພີນນີ້. ສາວບຸນກໍເລີຍພັກຜ່ອນຊະມື້ນີ້ ມື້ອື່ນພຸ້ນລະ ຖ້າວ່າຈັ່ງໃດຝົນບໍ່ຕົກບໍ່ລິນ ສາວບຸນກໍຊິຫາທາງອອກໄປຫາຖ່າຍຄລິບກ່ອນ. ເພາະວ່າສາວບຸນກະຊ່ວງນີ້ກະຢຸດຍາວ ສ່ຳວ່າຢຸດແຫຼະພີ່ນ້ອງ ບໍ່ໄດ້ຄ່ອຍໄປທາງໃດເນາະ. ສາວບຸນກະໄດ້ອັດປະຕູກ່ອນ ບໍ່ອັດນີ້ບໍ່ໄດ້ເດ້ນີ້. ທັງແບ້ທັງງົວໄດ້ ເຜີບໍ່ໄດ້ເລີຍ. ທາງສາວບຸນນີ້ ລູກຊາຍຍັງບໍ່ທັນມາຢູ່ ໄປນາວ່າຊັ້ນ. ເຫັນພໍ່ວ່າ ປາເດ້ ປາລົງວ່າຊັ້ນ ມານາແດ່ເດີວ່າຊັ້ນ ເລີຍອອກໄປເລີຍ ນາພຸ້ນເນາະ. ມາພໍ້ກັນມື້ນີ້ພີ່ນ້ອງເອີຍ ທາງສາວບຸນກະ ພ້ອມກັບສາວບຸນຢູ່ເຮືອນ. ສາວບຸນຢາກແຈ້ງຂ່າວດີພີ່ນ້ອງ FC ທຸກຄົນ ແລ້ວກໍຜູ້ໃຫຍ່ໃຈສັດທາທຸກຄົນ ແລ້ວກໍພີ່ນ້ອງທາງບ້ານບຶງກາງເຮົາເດີເນາະ. ຖ້າວ່າໄດ້ຕິດຕາມເບິ່ງຄລິບຂອງສາວບຸນ ນຳມາຟັງນຳກັນ. ສາວບຸນຊິແຈ້ງຂ່າວດີ. ຂ່າວດີຫຍັງວ່າຕິ? ຂ່າວດີກໍຄືວ່າ ສາວບຸນອະນຸຍາດຕັ້ງກ້ອງກ່ອນ. ແຈ້ງຂ່າວດີກໍລົມສີຫ້ວຍເດ້ພີ່ນ້ອງ ສົງໄສຝົນຊິລາບໍ່ເນາະ ປາຍຝົນຕົ້ນໜາວບໍ່ ຈັ່ງໃດເຮັດລົມວອຍໆນີ້ແບບນີ້. ພໍດີວ່າຊິແຈ້ງຂ່າວດີພີ່ນ້ອງທຸກຄົນເນາະ ເຂົ້າມາຟັງນຳກັນເດີພີ່ນ້ອງ ວ່າຂ່າວດີອີ່ຫຍັງ. ເບິ່ງ ຂ່າວດີລະ ບໍ່ແມ່ນຂ່າວຮ້າຍດອກເນາະ. ແຈ້ງຂ່າວດີກໍຄືວ່າ ທີ່ສາວບຸນແຈ້ງຂ່າວດີ ມີທາງຜູ້ໃຫຍ່ໃຈໃສສັດທາເພິ່ນເນາະ ຢາກເປັນເຈົ້າພາບເຈົ້າສັດທາ ຢາກເປັນເຈົ້າພາບເຈົ້າສັດທາເນາະ. ພໍດີເພິ່ນກໍເລີຍໂທຫາສາວບຸນເນາະ ທາງເຈົ້າພາບເຈົ້າສັດທາພີ່ນ້ອງເອີຍ ເພິ່ນຢາກເປັນເຈົ້າພາບໂງ່ທີ່ວ່າຕັ້ງຂຶ້ນຢູ່ໃນຊິມຫັ້ນແຫຼະເນາະ ໃນລາຄາກະປະມານ 3 ລ້ານພີ່ນ້ອງເອີຍ. ແລ້ວສາວບຸນຊິແຈ້ງຂ່າວດີໄປເລີຍ ໂງ່ທີ່ວ່າທາງເທິງຫັ້ນນະ ຫຼັງຊິມທີ່ວ່າເພິ່ນເຮັດເປັນຮອນອອກຫັ້ນແຫຼະ ມີສັດທາແລ້ວເນາະ ມີຜູ້ໃຫຍ່ໃຈສັດທາແລ້ວ ເພິ່ນຈອງແລ້ວໃນລາຄາ 3 ລ້ານພີ່ນ້ອງ. ກໍມີຫຼາຍຢ່າງຢູ່ເນາະ ຖ້າວ່າ ຄືວ່າມີເຈົ້າພາບເຈົ້າສັດທາໃນລາຄາ 3 ລ້ານ ກະອັນນີ້ທາງສາວບຸນກະມີທາງໄອທີເນາະ ເພິ່ນຈອງເປັນເຈົ້າພາບເຈົ້າສັດທາເນາະ ກໍຂໍຂອບບຸນຂອບຄຸນຫຼາຍໆເດີ ທາງໄອທີ ທີ່ໃຫ້ນ້ອງເປັນສະພານບຸນໃຫ້ຄືເກົ່າເນາະ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ແລ້ວກະເຈົ້າພາບເຈົ້າສັດທາອີກທ່ານໜຶ່ງກໍຄືທາງຄອບຄົວຂອງເອື້ອຍນ້ອຍເອື້ອຍໝວນເນາະ ທີ່ເປັນເຈົ້າພາບນຳກັນ ພີ່ນ້ອງເອີຍ ສອງຄົນເພິ່ນ ສອງພີ່ນ້ອງເພິ່ນຫັ້ນແຫຼະເນາະ ເພິ່ນຢາກເປັນເຈົ້າພາບເຈົ້າສັດທາ ກະເລີຍຂໍອະນຸໂມທະນາບຸນນຳກັນເດີເນາະ. ຂອບບຸນຂອບຄຸນໄປທາງເອື້ອຍນ້ອຍອ້າຍງ່ອນຫຼາຍໆ ທີ່ວ່າເປັນເຈົ້າພາບເຈົ້າສັດທານຳກັນ. ຂໍໃຫ້ຜົນບຸນທີ່ພວກເອື້ອຍອ້າຍໄດ້ທຳມາ ກໍຂໍໃຫ້ກັບໄປຄ້ຳນຳສູ່ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ສາທຸ. ຄິດສິ່ງໃດກໍຂໍສົມຄວາມມຸ່ງມາດປາດຖະໜາ. ມີເຈົ້າພາບເຈົ້າສັດທາແລ້ວເດີເນາະ ງູ ພີ່ນ້ອງເອີຍ ເພິ່ນເອີ້ນມາແນວນີ້ເນາະ. ສາວບຸນກໍເວົ້າໄປຕາມນີ້ແຫຼະພີ່ນ້ອງເອີຍ ໃນລາຄາຈຳນວນທີ່ 3 ລ້ານກີບເນາະ. ທາງເຮົາກະ ທາງຜູ້ໃຫຍ່ເພິ່ນກະຈອງແລ້ວ. ສະພາບງູໃນລາຄາ 3 ລ້ານກີບພີ່ນ້ອງເອີຍ. ກະມີຢູ່ຫຼາຍລາຍການຢູ່ພີ່ນ້ອງເອີຍ ເພາະວ່າທາງເພິ່ນຈົດລາຍການມາແຕ່ລະລາຄາເນາະ ແຕ່ລະຢ່າງ ກະມີຫຼາຍຢູ່. ຖ້າມັນກະມີລາຄາ 3 ລ້ານ 4 ລ້ານ 2 ລ້ານກະມີເນາະ. ຖ້າຜູ້ໃດເພິ່ນຢາກເປັນເຈົ້າພາບເຈົ້າສັດທາ ໂທມາຫາສາວບຸນເນາະ ດຽວສາວບຸນຊິເລົ່າໃຫ້ຟັງວ່າມີຫຍັງແດ່. ຢາກເປັນເຈົ້າພາບເຈົ້າສັດທາກໍຕິດຕໍ່ມາຫາສາວບຸນເດີ ສາວບຸນຊິເປັນສະພານບຸນໃຫ້ ວ່າມີຫຍັງແດ່ເນາະ. ມີຢູ່ຫຼາຍຢ່າງພີ່ນ້ອງເອີຍ ສາວບຸນເນາະ ມີເສົາປັກ ມີເສົາປັກຍອດໂຊຟາແດ່ພີ່ນ້ອງເອີຍ ແບບວ່າເສົາປັກຂອງເພິ່ນຢູ່ທາງຫຼັງຫັ້ນນະ ກ່ອນເພິ່ນຊິຍົກຍອດໂຊຟາຂຶ້ນວາງນະ. ອັນນັ້ນກະລາຄາ 4 ລ້ານເນາະ ອັນນັ້ນກະໄດ້ ມີຢູ່ລາຄາ 4 ລ້ານ. ຖ້າວ່າຜູ້ໃດສົນໃຈຢາກເປັນເຈົ້າພາບເຈົ້າສັດທາເນາະ ຫຼາຍແນວຢູ່ພີ່ນ້ອງເອີຍ. ສາວບຸນກະມັນບໍ່ຄ່ອຍນັ້ນ ສາວບຸນແຮ່ງມົວຕາເນາະ ເວົ້າເລື່ອງອ່ານນີ້. ຈັ່ງໃດກະ ຖ້າສົນໃຈຢາກເປັນເຈົ້າພາບສັດທາ ຕິດຕໍ່ມາຫາສາວບຸນໄດ້ວ່າມີຫຍັງແດ່ເນາະ. ສາວບຸນວ່າຢາກເປັນເຈົ້າພາບເຈົ້າສັດທາເດ້ ມີສ່ວນໃດແດ່ເນາະ. ຄືສາວບຸນຊິອ່ານໃຫ້ຟັງກໍໄດ້ຊະພີ່ນ້ອງເນາະ. ສາວບຸນກໍຢາກໃຫ້ທາງເພິ່ນຮູ້ວ່າສາວບຸນຄືບໍ່ອ່ານໃຫ້ຟັງແດ່. ດຽວສາວບຸນຊິລອງອ່ານໃຫ້ຟັງເນາະ. ສ່ວນອັນວ່າງູນີ້ ປ້ານລົມ ແລະ ປ້ານຊາຍນີ້ ຕິດລາຍ ເພິ່ນມີຢູ່ສາມອັນ ລາຍການຢູ່ນຳກັນນີ້ 3 ລ້ານນີ້ມີສັດທາແລ້ວ. ແລ້ວກະເສົາປັກຍອດໂຊຟານີ້ 4 ລ້ານເນາະ ຍັງບໍ່ມີ. ລາຍບັນແລ່ນຫຼັງ ຕີນພະພົມ 3 ລ້ານກີບນີ້ ແຕ່ສາວບຸນບໍ່ຮູ້ດອກວ່າຄືຫຍັງເນາະ. ນີ້ເພິ່ນຂຽນມາໃຫ້ສາວບຸນ ສີຫຼັງ ສີໜ້າສີຫຼັງນີ້ ແບບຂວດພະຂອງເພິ່ນນີ້ນະ 6 ລ້ານວ່າຊັ້ນເນາະ. ເພດານ ຕິດເພດານຫັ້ນນະພີ່ນ້ອງ ສາວບຸນຊິອ່ານໃຫ້ຟັງເນາະ. ຕິດເພດານ ທາງໃນ ຫຼືວ່ານອກ 4 ລ້ານກີບນີ້ ຕິດລາຍເສົາ ກາບເສົາຫັ້ນນະ ທີ່ວ່າເພິ່ນຕົກແຕ່ງຫັ້ນແຫຼະ 4 ລ້ານກີບ. ຊຸມປະຕູ ຄືວ່າ ແຕ່ວ່າປະຕູບານປ່ອງອ້ຽມເຮົາມີແລ້ວເນາະ. ອັນນີ້ຊຸມປະຕູຂອງເພິ່ນໃນລາຄານີ້ກະຄ່າຊ່າງໄດ໋ ທີ່ສາວບຸນອ່ານນີ້ເນາະ 6 ລ້ານກີບວ່າຊັ້ນ. ແຂນນາງ 2 ລ້ານກີບວ່າຊັ້ນ. ລູກຕິ່ງພະນັກ ແບບວ່າເພິ່ນຊິທັບໂຕເກົ່າອອກ ແລ້ວເພິ່ນຊິຕົກແຕ່ງໃໝ່ 2 ລ້ານກີບ. ໂຕນາກນີ້ 8 ລ້ານນີ້ມີເຈົ້າພາບແລ້ວ ເຈົ້າພາບເຈົ້າສັດທາແລ້ວ. ໂຕນາກນີ້ສອງໂຕນີ້ ທາງໜ້າທາງລົງ 8 ລ້ານກີບນີ້ມີເຈົ້າພາບແລ້ວ. ແຕ່ງແອວ ກາບບົວນີ້ລວມ 10 ລ້ານ ແຕ່ນຳສາວບຸນນີ້ມີຢູ່ 6 ລ້ານປາຍ ຍັງບໍ່ພໍເນາະ. ຄ່າຊ່າງຕົກແຕ່ງແອວນີ້ 10 ລ້ານ ນຳສາວບຸນນີ້ຊິມີຢູ່ປະມານ 6 ລ້ານ 7 ສາວບຸນຕີໄວ້ເນາະ ຄັນຊິ ຫຼືວ່າ 6 ລ້ານ 8 ສາວບຸນຊິຕີໄດ້ໄວ້ 6 ລ້ານ 8 ວ່າເງິນ 10,000 ດຽວນີ້ນະ ໄດ້ປະມານ 6 ລ້ານ 8 ຖ້າວ່າບໍ່ລົງນະ ເດດມື້ນີ້ເນາະ. ແລ້ວບັດນີ້ແອວນີ້ຍັງບໍ່ພໍເນາະ ແອວນີ້ ຕົກແຕ່ງສີແບບທາສີເພິ່ນນີ້ ແບບຄ່າຊ່າງທາສີນີ້ 3 ລ້ານ ແບບວ່າຕົກແຕ່ງເບິດເລີຍນະພີ່ນ້ອງ. ອັນນີ້ສາວບຸນ ແຕ່ວ່າເພິ່ນລວມເບິດແລ້ວຄ່າຊ່າງນີ້. ອັນນີ້ເພິ່ນຄິດມາແບບວ່າແຕ່ລະລາຍການຫັ້ນນະ ຢ້ານວ່າມີຜູ້ໃດໃຈສັດທາ ເພິ່ນຢາ າກໝູ່ຢາກທານ ຜູ້ເລັກຜູ້ນ້ອຍ ຄືສາວບຸນເວົ້າຫັ້ນແຫຼະ. ອັນນີ້ສາວບຸນອ່ານໃຫ້ຟັງຊື່ໆເນາະ ກໍແລ້ວແຕ່ເຈົ້າພາບເຈົ້າສັດທາເພິ່ນບອກວ່າ ບໍ່ແມ່ນວ່າສາວບຸນມານັ່ງຊີ້ກັບຫຍັງ ສາວບຸນຢ້ານວ່າເພິ່ນຜູ້ມີໃຈສັດທາວ່າຊັ້ນຊະ ຖ້າເພິ່ນຢາກເປັນ ຢາກໝູ່ຢາກທານ ຢາກເປັນເຈົ້າພາບ ກໍຕິດຕໍ່ມາຫາສາວບຸນ ໂທມາຫາສາວບຸນໄດ້ເນາະ. ສາວບຸນຍິນດີເປັນສະພານບຸນໃຫ້. ຄືຕອນນີ້ກໍເຈົ້າພາບທີ່ສາວບຸນເວົ້າວ່າໂງ່ນະ ໄດ້ແລ້ວ 3 ລ້ານ ຄືທັງເອື້ອຍຮັກສາວບຸນກັບອ້າຍຮັກຂອງສາວບຸນເນາະ ໄດ້ແລ້ວ. ອັນນີ້ ທີ່ສາວບຸນມາແຈ້ງຂ່າວດີມື້ນີ້ກະ ສາວບຸນກະດີໃຈນຳເດີເນາະ ທັງພີ່ນ້ອງບ້ານບຶງກາງເຮົາ ບຸນຮອດຍອດເຖິງພີ່ນ້ອງເອີຍ ຈັ່ງໄດ້ໄປທຳບຸນຮ່ວມກັນເນາະ. ມື້ນີ້ສາວບຸນກະບໍ່ໄດ້ໄປທາງໃດ ມື້ນີ້ກະເລີຍມານັ່ງອັດຄລິບແຈ້ງຂ່າວດີເນາະ ກະດີໃຈນຳ ທາງເຮົາກະດີໃຈນຳ ທາງພີ່ນ້ອງບ້ານບຶງກາງແດ່ເນາະ. ພຸ້ນແຫຼະ ສາວບຸນມີໂອກາດຈັ່ງຊິເຂົ້າໄປເບິ່ງ ໄປອັບເດດເບິ່ງ. ມື້ນີ້ທາງສາວບຸນກໍໄດ້ລົມກັບທາງແມ່ບ້ານເພິ່ນຢູ່ວ່າ ຊ່າງນັ້ນເພິ່ນລໍເວລາຄືຫຍັງ ເວລາວ່າຊ່າງມາເຮັດແລ້ວບໍ່. ຕອນນີ້ຝົນຕົກໜັກທຸກມື້ທຸກມື້ ຊ່າງເລີຍມາບໍ່ໄດ້ ເພາະວ່າການເພິ່ນມາເຮັດນີ້ ເພິ່ນກໍຕ້ອງເຮັດກັບອິດ ເຮັດກັບປູນພີ່ນ້ອງ ມີແຕ່ປູນ ເພິ່ນເຮັດປູນ ເພິ່ນຕ້ອງມາຕົກແຕ່ງນະ ເພິ່ນບໍ່ໄດ້ເຮັດງານໄມ້ແຫຼະ ຕ້ອງເຮັດງານປູນ ພັດຢູ່ທາງນອກອີກ. ບັດນີ້ແຫຼະ ເພິ່ນຕ້ອງໃຊ້ເຫຼັກ ເພິ່ນຕັດແລ້ວເພິ່ນກະປັກເຂົ້າ ແລ້ວຕ້ອງໃຊ້ ຝົນຕົກແລ້ວມັນກະເຮັດບໍ່ໄດ້. ເພິ່ນກໍເລີຍບອກວ່າ ລໍໃຫ້ຝົນຢຸດກ່ອນ ໃຫ້ມີແສງແດດ ແດດມື້ໃດໄປມື້ນັ້ນ ເພິ່ນວ່າເນາະ. ໃນເມື່ອຊ່າງເຮົານະເພິ່ນພ້ອມແລ້ວ ມີແຕ່ຝົນຟ້າອາກາດເຮົາບໍ່ອຳນວຍພີ່ນ້ອງເອີຍ ເພາະວ່າຊ່ວງນີ້ມັນລະດູການຂອງຝົນຕົກ. ທາງແມ່ບ້ານເພິ່ນກໍກັ້ນໃຈຢູ່ວ່າ ໂອ້ຍ ຄິດຢູ່ ຢ້ານນ້ຳຖ້ວມເຂົ້າວ່າຊັ້ນ ເພາະວ່າທາງເພິ່ນນີ້ເປັນນ້ຳເຊ ດຽວນີ້ນ້ຳເຊເຕັມຝັ່ງແລ້ວວ່າຊັ້ນ. ທາງແມ່ບ້ານເພິ່ນໂທມາຫຼິ້ນນຳສາວບຸນເນາະ ເພິ່ນກໍໂທມາຫຼິ້ນນຳຫັ້ນແຫຼະ. ສາວບຸນກໍວ່າ ທາງບ້ານສາວບຸນນີ້ກໍຕົກຄືກັນ ແຕ່ວ່ານ້ຳກໍບໍ່ໄດ້ຖ້ວມດອກ ເພາະວ່າບ້ານເຮົາຢູ່ສູງພີ່ນ້ອງເອີຍ. ຖ້າວ່ານ້ຳຖ້ວມບ້ານໂຄກນີ້ ເຂດອື່ນນີ້ບໍ່ເຫຼືອຫຍັງເລີຍເນາະ ເພາະວ່າເຂດບ້ານໂຄກໃຫຍ່ນີ້ຖ້ວມ ແຕ່ວ່ານ້ຳອອກແກ່ງຊື່ໆ ບ້ານເຮົານະ ເປັນນ້ຳແກ່ງ ນ້ຳເຕັມຫ້ວຍ ແລ້ວກະມື້ໜຶ່ງຖ້ວມມື້ເຊົ້າ ມື້ແລງກະບົກ ແບບມັນໄຫຼກາຍຫັ້ນນະ ໄຫຼກາຍລົງເຊລົງຂອງພຸ້ນແຫຼະ ເພາະວ່າບ້ານເຮົານີ້ມັນຊິເປັນນ້ຳລຳທານຫ້ວຍນ້ອຍ. ມື້ນີ້ກໍປະມານນີ້ເດີພີ່ນ້ອງ ຝົນຫາກະຢຸດ ສາວບຸນກໍຫາກະອອກມານີ້ ຝົນຕົກນີ້ ບໍ່ມີຮອດໝ່ອງນັ່ງຢູ່ນອກນີ້ ຕຽງນີ້ປຽກເບິດເລີຍ ຕຽງນີ້ປຽກເບິດເລີຍ. ຢູ່ເຮືອນສອງຄົນກັບລູກຊາຍ ກັບຫຼານຊາຍຜູ້ໜຶ່ງມາຫຼິ້ນນຳ ສຽງສະໜັ່ນຫວັ່ນໄຫວຢູ່ໃນຫູພີ່ນ້ອງເອີຍ ເດັກນ້ອຍເນາະ. ທາງສາວບຸນກໍໄດ້ ໂອ້ຍ ພີ່ນ້ອງເອີຍ ມື້ອື່ນພຸ້ນລະ ຖ້າວ່າມີໂອກາດ ສາວບຸນກໍຈັ່ງຊິອອກໄປທາງນອກເນາະ ເພາະວ່າຊ່ວງນີ້ກໍ ໂອ້ຍ ຢາກອອກໄປຢູ່ພີ່ນ້ອງເອີຍ. ເຮົາກໍໄດ້ອອກໄປຕາມສະຖານະການມັນ ຊ່ວງນີ້ກໍຈັ່ງໃດກໍຢ່າ ຍາມຝົນມັນກໍເປື້ອນພີ່ນ້ອງ ຍາມແດດມັນກໍຮ້ອນ ກໍປະມານນີ້ແຫຼະ ໂລກມະນຸດຂອງເຮົາເນາະ ຊິເອົາຫຍັງມາກມາຍ ເຮົາຢູ່ໃຕ້ຟ້າກໍມີແຕ່ແດດກັບຝົນນີ້ລະ ແດດບໍ່ອອກກໍແມ່ນຝົນຕົກ ຝົນຕົກກໍແມ່ນແດດບໍ່ອອກ ສອງແນວນີ້ເນາະ. ເບິດຮ້ອນແລ້ວກໍໜາວພີ່ນ້ອງເອີຍ ເບິດເດືອນນີ້ ຫຼືເດືອນ 12 ນີ້ ໂອ້ ເອີ້ນຫາຝົນເອີຍ ຝົນກໍບໍ່ມີແລ້ວເນາະ ເດືອນ 12 ກໍເບິດຝົນ ຕອນນີ້ບ້ານເຮົາເດືອນ 11 ມື້ເພັງນີ້ກໍອອກພັນສາລາວ ພະເຈົ້າກໍແຂ່ງເຮືອແຂ່ງພາຍພີ່ນ້ອງເອີຍ ບຸນຊ່ວງເຮືອບ້ານເຮົາເນາະ. ພຸ້ນແຫຼະ ລົງ ຄັນວ່າລູກຫຼານຢາກລົງກໍຈັກຈັ່ງໃດ ສາວບຸນນີ້ກໍຟັງເບິ່ງນີ້ແຫຼະ ອີກບໍ່ດົນແລ້ວ ມື້ນີ້ກໍຈັກວັນທີອີ່ຫຍັງມື້ນີ້ ວັນທີ 26 ແລ້ວພີ່ນ້ອງ 26 ກັນຍາມື້ນີ້ເນາະ ອີກ ໄວອີ່ຫຼີເດ້ພີ່ນ້ອງເອີຍນີ້. ໂອ້ຍ ໄວແມ່ນບໍ່ ສາວບຸນກໍເວົ້າບໍ່ໄດ້ນັ້ນເດ້ ສາວບຸນກໍໄດ້ ເບິດເດືອນແລ້ວພີ່ນ້ອງເອີຍນະ. ລະດູຝົນ ຈັ່ງໃດກະອອກມາປາຍຝົນຕົ້ນໜາວ ຝົນຕົກຫຼາຍກະເປັນຫ່ວງແຕ່ນຳເຂົ້າພີ່ນ້ອງເອີຍ ເຂົ້າກຳລັງຊຸ່ມເປັນຮວງອອກມາ ຝົນບໍ່ຕົກກະຊິເຂົ້າມັນກະຊິດຳບາດນີ້. ວ່າຊິອອກນານຳລູກຊາຍແຫຼະ ມື້ເຊົ້ານີ້ພັດ ໂອ້ຍ ນ້ຳມາກຫຼາຍ ໄປກະສາວບຸນໄປບໍ່ໄດ້ ສາວບຸນຕ້ອງກັບມາຄືເກົ່າ ກໍເລີຍຕັດສິນໃຈວ່າ ໄປໂລດເດີລູກເດີ ວ່າແມ່ບໍ່ໄປນຳດອກ ວ່າຊັ້ນ. ເພິ່ນກໍເລີຍໄປກັບປ້າເນາະ ແມ່ກໍເລີຍຢູ່ເຮືອນ ມື້ນີ້ກໍລູກຊາຍຫຼ້າ. ພີ່ນ້ອງເນາະ ຈັ່ງໃດກໍປະມານນີ້ແຫຼະ ມື້ນີ້ສາວບຸນກໍຂໍຈົບຄລິບກ່ອນເນາະ. ຂອບຄຸນຂອບຄຸນເດີ FC ທຸກຄົນທີ່ເຂົ້າມາເບິ່ງມາຊົມ. ສຳລັບຄລິບນີ້ສາວບຸນອຳລາໄປແລ້ວ ພົບກັນໃນຄລິບໜ້າ. ຂໍກ່າວຄຳວ່າສຳບາຍດີ.